ະບາຍດີທ່ານຜູ້ຊົມ, ຂ້າພະເຈົ້າ ສາວະພາ ກິມມະນີວົງ. ຕໍ່ໄປເຊີນຮັບຊົມຂ່າວ. ລາວໄດ້ຮັບກຽດເປັນເຈົ້າພາບຈັດກອງປະຊຸມສຸດຍອດສະຖາບັນກວດສອບສູງສຸດອາຊຽນຄັ້ງທີ 4 ໃນວັນທີ 6 ພະຈິກ 2017 ນີ້ ທີ່ໂຮງແຮມແລນມາກ ໄດ້ຈັດກອງປະຊຸມສຸດຍອດສະຖາບັນກວດສອບສູງສຸດອາຊຽນຄັ້ງທີ 4 ຂຶ້ນ ໂດຍການເປັນປະທານຂອງທ່ານນາງ ວຽງທອງ ສີພັນດອນ ປະທານອົງການກວດສອບແຫ່ງລັດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ມີບັນດາປະທານ, ຫົວໜ້າສະຖາບັນກວດສອບສູງສຸດອາຊຽນ, ຜູ້ຕາງໜ້າສະຫະພັນສະຖາບັນກວດສອບສູງສຸດນານາຊາດ, ສະຖາບັນກວດສອບສູງສຸດອາຊີ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານນາງ ວຽງທອງ ສີພັນດອນ ກ່າວວ່າ, ຈຸດປະສົງຂອງກອງປະຊຸມໃນຄັ້ງນີ້ ເພື່ອເປັນການສ້າງຂີດຄວາມສາມາດ ແລະ ສົ່ງເສີມການຮ່ວມມືລະຫວ່າງບັນດາປະເທດສະມາຊິກອາຊຽນ ດ້ວຍການແລກປ່ຽນຄວາມຮູ້ ແລະ ປະສົບການກ່ຽວກັບລະບຽບວິທີການກວດສອບໃນຂົງເຂດພາກລັດ ເພື່ອແນໃສ່ສ້າງຄວາມເຂັ້ມແຂງໃຫ້ແກ່ສະຖາບັນກວດສອບສູງສຸດ, ສ້າງເງື່ອນໄຂເອື້ອອຳນວຍ ແລະ ສິ່ງອຳນວຍຄວາມສະດວກໃຫ້ແກ່ການຮຽນຮູ້ລະຫວ່າງບັນດາປະເທດສະມາຊິກອາຊຽນ, ເປັນສູນກາງຂໍ້ມູນຂ່າວສານ ແລະ ຈຸດເຊື່ອມຕໍ່ການພົວພັນລະຫວ່າງອາຊຽນກັບອົງການຈັດຕັ້ງສາກົນ ແລະ ບັນດາສະຖາບັນກວດສອບສູງສຸດອື່ນໆ ໃນຂົງເຂດການກວດສອບພາກລັດ. ໄລຍະຜ່ານມາ, ສະຖາບັນກວດສອບສູງສຸດຂອງ 10 ປະເທດ ໄດ້ສຸມໃສ່ສ້າງຂີດຄວາມສາມາດດ້ານວິຊາສະເພາະ ກວດສອບຂະແໜງການພາກລັດ ໃຫ້ບັນດາສະຖາບັນກວດສອບສູງສຸດຂອງອາຊຽນ ປະກອບສ່ວນເຂົ້າໃນການສ້າງລັດແຫ່ງກົດໝາຍ ແລະ ສົ່ງເສີມການປົກຄອງທີ່ດີ, ໄດ້ເນັ້ນການຮ່ວມມືພາຍໃນ ແລະ ພາຍນອກ ເພື່ອຍົກສູງບົດບາດຂອງຕົນໃນເວທີພາກພື້ນ ແລະ ສາກົນເທື່ອລະກ້າວ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ມີຄຳເຫັນວ່າ, ໃນກອງປະຊຸມຄັ້ງນີ້ ຍັງຈະໄດ້ກຳນົດແຜນການເຄື່ອນໄຫວໃນດ້ານຕ່າງໆ ເຊັ່ນ ການສ້າງລັດແຫ່ງກົດໝາຍ, ການຮັກສາສະຖຽນລະພາບການເງິນເງິນຕາ, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ການຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ, ການສົ່ງເສີມການລົງທຶນ ແລະ ອື່ນໆ, ໂດຍສະເພາະອົງການກວດສອບແຫ່ງລັດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະໄດ້ຮັບກຽດເປັນປະທານສະຖາບັນກວດສອບສູງສຸດໃນໄລຍະ 2 ປີຕໍ່ໜ້າ, ເຊິ່ງຈະຕ້ອງໄດ້ສຸມຈິດສຸມໃຈຮ່ວມມືກັບບັນດາສະຫະພັນກວດສອບສູງສຸດອາຊຽນ ແນໃສ່ສ້າງ ແລະ ພັດທະນາວຽກງານກວດສອບໃຫ້ມີຄວາມໂປ່ງໃສ ແລະ ເຂັ້ມແຂງໃນທຸກດ້ານ. ຂໍຂອບໃຈທີ່ຕິດຕາມຊົມຂ່າວຈາກສຳນັກຂ່າວສານປະເທດລາວ. ສະບາຍດີ.